ສະບາຍດີພີ່ນ້ອງ, ມື້ນີ້ສາວຕຸກມາຢູ່ຄລີນິກເນາະພີ່ນ້ອງເນາະ, ພາບ່າວດອນມາຫາໝໍ, ເພິ່ນເຈັບທ້ອງເນາະພີ່ນ້ອງ. ເພິ່ນກິນໝາກໂມ, ໝາກໂມທີ່ອັນເຂົາສີດຢານະພີ່ນ້ອງເນາະ. ມື້ນີ້ກໍເລີຍພາເພິ່ນມາຫາໝໍເນາະພີ່ນ້ອງ. ຕອນນີ້ຢູ່ຄລີນິກ ພາເພິ່ນມາຫາໝໍ, ຊວນເພິ່ນມາຕັ້ງແຕ່ມື້ວານນີ້ແລ້ວ, ເພິ່ນບໍ່ມາເນາະພີ່ນ້ອງ, ກໍເລີຍມາຕອນເຊົ້າເອົາ. ຕອນນີ້ກຳລັງຖ້າໝໍຢູ່. ນອນຫ້ອງນັ້ນເລີຍ. ທັງຖ່າຍທັງຮາກ. ເມືອສັກຢາ ສັກຢາ. ສອງປູນແຫຼະ ລາວໄປຊື້ກິນໃນ ຮ້ອນເນາະ. ໝໍມາໃສ່ສະໂລມໃຫ້ລະພີ່ນ້ອງ. ກິນໝາກ ກິນເທື່ອຊີວິດກໍ ເຈົ້າບໍ່ຂັບລົດນະ ພໍ່ແມ່. ແມ່ນ ກິນເທື່ອທີສອງບັດຫຶນໆເຂົ້າໄປ. ແຕ່ມັນຫຶນໆ. ແລ້ວເຂົາໃສ່ແບບໃດ ມັນຄືໃສ່ ຫຼືວ່າເຂົາສີດໃສ່? ໂອ້ໂຫ ແລ້ວມັນຫຶນໆໃນປາກ ເຮົາກໍຢາ ກິນສອງຖ້ວຍນັ້ນແຫຼະ ເຮົາກໍຢາ. ແຕ່ພໍຊິອອກມາແລ້ວແຫຼະ ກໍເລີຍກິນອີກເພັ່ງໜຶ່ງ. ບາດນີ້ມັນກິນແລ້ວມັນ ຈັກມັນເປັນແນວໃດ ກໍເລີຍ ໂອ້ ມັນຄືໂມໃສ່ຢານີ້ນະ. ດຶກຖິ້ມເບິດ ຊື້ມາສາມໝາກ. ຮອດບໍ່ເຄິ່ງເມັດ ເຄິ່ງ ຊີກ ເພິ່ນໃຫ້ມາຊີກໜຶ່ງນະພີ່ນ້ອງ. ເນຍ ເພິ່ນບອກວ່າເປັນຄາລາຟຽວ ລ້າງສານພິດ. ຄໍລາຟຽວ ຄໍລາຟຽວ ລ້າງ ເພິ່ນບອກວ່າລ້າງສານພິດເນາະພີ່ນ້ອງ. ບໍ່ຮູ້ວ່າເທົ່າໃດເນາະພີ່ນ້ອງເນາະ. ກ່ອງລະ ໂອ້ ກ່ອງລະເຈັດແປດ ໜ້າຊິແພງຢູ່ເດ້ນີ້. ກ່ອງລະພັນກວ່າບາດ. ເຮັດໂທຫາໄປກໍເປັນນີ້ແຫຼະ. ເພິ່ນໃຫ້ມາອັນ ປະສົມກິນກັບນ້ຳເນາະພີ່ນ້ອງເນາະ, ປະສົມໃສ່ນ້ຳກິນເນາະ. ຟຽວ ເພິ່ນໃຫ້ຊົງກິນລ້າງລຳໄສ້ເນາະພີ່ນ້ອງ, ລ້າງສານພິດ. ອ່ະ ກິນ. ຄົນໄຂ້ຄົນນັ້ນມາແລ້ວ. ຍັງບໍ່ເປື່ອຍ ເປື່ອຍຍັງບໍ່ເບິດ. ໃຫ້ມັນເປື່ອຍເບິດກ່ອນ. ກຳລັງໃສ່ຢາເນາະພີ່ນ້ອງເນາະ, ຕອນນີ້ຍັງໃສ່ຢາຢູ່ ເປັນຫຼອດນ້ອຍໆ ນີ້ຄືຢາເນາະພີ່ນ້ອງ. ນີ້ ໃສ່ຢາແລ້ວ ແລ້ວກະມາຕໍ່ສະໂລມຕໍ່. ຕອນນີ້ຄືເພິ່ນຖືກແທງໄປແລ້ວສອງເຂັມເນາະພີ່ນ້ອງ, ຖືກແທງໄປແລ້ວສອງເຂັມ ແລ້ວກະໃສ່ຢາອີກຖົງໜຶ່ງ. ແລ້ວໃສ່ຢານີ້ແລ້ວ ແລ້ວກະມາໃສ່ສະໂລມເນາະພີ່ນ້ອງເນາະ. ດຽວເຮົາມາເບິ່ງວ່າລາຄາມັນຊິເທົ່າໃດເນາະ. ສາວຕຸກກະແອບຢ້ານໆແດ່ເນາະ, ລາຄາຢູ່ຄລີນິກນີ້ຍອມຮັບວ່າແພງ ຄ່ອນຂ້າງແພງເລີຍເນາະພີ່ນ້ອງ. ຫ້ອງເພິ່ນກະຊິເປັນຫ້ອງນ້ອຍໆເນາະພີ່ນ້ອງເນາະ, ເປັນຄລີນິກນ້ອຍໆ ບໍ່ຄ່ອຍໃຫຍ່ປານໃດ, ເຮັດຢູ່ໃກ້ໆເຮືອນເລີຍເນາະພີ່ນ້ອງ. ເປັນຄລີນິກນ້ອຍໆເນາະພີ່ນ້ອງ, ແຕ່ວ່າຄົນນີ້ມັກມາຫາເພິ່ນຫຼາຍ. ວິຊາຊີບປິ່ນປົວ ທ່ານໝໍຄົນ ທ່ານໝໍທົ່ວໄປ. ເພິ່ນເປັນທ່ານໝໍຮັກສາໂລກທົ່ວໄປເນາະພີ່ນ້ອງເນາະ. ແປວ່າຍາມເຮົາເປັນນັ້ນເປັນຫຍັງກະ ເຮົາສາມາດມາຫາເພິ່ນໄດ້ເລີຍເນາະພີ່ນ້ອງ, ເພາະວ່າເພິ່ນເປັນທ່ານໝໍທີ່ຮັກສາໂລກທົ່ວໄປເນາະ. ແມ່ຍາຫອມກໍມັກມາເດ້ຄລີນິກນີ້ນະ, ເພາະວ່າໃກ້ບ້ານເພິ່ນນຳເນາະ. ຕໍ່ສະໂລມເນາະພີ່ນ້ອງ ທີ່ນີ້. ເມັດເລືອດຂາວຂຶ້ນ ອັນນີ້ກໍເມັດເລືອດຂາວຂຶ້ນ. ເລີຍໃຫ້ໃສ່ນ້ຳເກືອ ແລ້ວກໍໃສ່ສີດອັນນະ ສີດວິຕາມິນໃສ່ນ້ຳເກືອໄປເລີຍ. ເອົາ ເປັນໄຂ້ມັນຕ້ອງເລືອດຂຸ້ນຢູ່ແລ້ວ. ຮອບກ່ອນໄອ້ດອນຍັງເລືອດຂຸ້ນ ເລືອດໜຽວ. ໃສ່ວິຕາມິນໄປເລີຍ ມັນຊິເທົ່າໃດວ່າກັນ. ເອົາລະ ອາຈານບໍ່ໄດ້ຖືກແທງບໍ່? ຖືກຄືກັນນັ້ນແຫຼະ. ຈັກເຂັມ? ອັນນັ້ນກວດເລືອດ ຖືກ ກໍຊິມາສັກຢູ່ພີ້ ມາສັກຢູ່ພີ້. ມາສີດຢູ່ພີ້. ຢ້ານວ່າລາວມາສີດຢູ່ພີ້. ບໍ່ໄດ້ສີດ ມີແຕ່ໃສ່ນ້ຳເກືອ. ອໍ ໃສ່ນ້ຳເກືອ ໃສ່ວິຕາມິນເອົາ. ຄືຂອງໄອ້ດອນນະ ສອງເຂັມ. ລາວຖາມວ່າໃສ່ສີດຢາບໍ່ ຫຼືວ່າໃສ່ສະໂລມເກືອເອົາ. ບໍ່ໃສ່ ວິຕາມິນ ໃສ່ວິຕາມິນມັນກະອັນນັ້ນຢູ່. ໃສ່ລຸງຕໍ່ພີ່ນ້ອງ ທີນີ້ໃສ່ນ້ອງເຂີຍແລ້ວ ໃສ່ລຸງຕໍ່ ບໍ່ລອດ ບໍ່ລອດ. ເພິ່ນວ່າເພິ່ນຊິບໍ່ຖືກສັກເນາະພີ່ນ້ອງ ຍັງບໍ່ລອດ. ເຈົ້າຫາຂາດນ້ຳຫຼາຍ. ອັນນີ້ວິຕາມິນບໍ? ບໍ່ ໃສ່ຢາ. ອໍ ຢາຕ້ານເຊື້ອ. ໂອ້ຍ ໂອ້ຍ. ໃສ່ສະໂລມຕໍ່ພີ່ນ້ອງ. ໃສ່ບໍ່ເຈົ້າ? 3-4 ເມັດກໍໄດ້ເດີ. ເທື່ອລະ 3-4 ເມັດ. ທຳມະດາກໍ 5 ເມັດ ຄັນມັນບໍ່ຢຸດນະ. ໂດຍ. ໃຫ້ລາວກິນເລີຍກໍໄດ້ເມື່ອ. ໂດຍ. 4 ເມັດ. ໂດຍ. ກິນຕົວນີ້ 2 ເມັດເດີ ບັດເມື່ອ 4 ເມັດ 2 ເມັດ. ໂດຍ. 2 ຕົວນີ້ເປັນກັນນຳ. ໂດຍ. ປາລາມັນໄຂ້ແລ້ວກິນ 2 ເມັດ. 2 ເມັດ ຕອນແລງກ່ອນອາຫານ. ໂດຍ. ໂດຍ. 680,000. ທັງຢາໃສ່ທັງຢາ ສ່ຳກັນເລີຍເນາະ. ສ່ຳກັນເລີຍ. 680. 680 ນະ ຕົວຢາໃສ່ທັງຢາກິນ. ໂດຍ. 680 ເລີຍ. ຄ່າເສຍຫາຍລຽບຮ້ອຍ 680. ສອງເລີຍ ລາຄາສ່ຳກັນເລີຍ. ລາຄາສ່ຳກັນເລີຍແໝ? ລາຄາສ່ຳກັນເລີຍເນາະ 680. ມາລອບກ່ອນນະ 300,000 ມາລອບນີ້ 680. ຖືຂອງໃຜຖືຂອງມັນ. ນ້ອງເຂີຍກັບລຸງ ໄດ້ຂອງໃຜຂອງມັນເມືອແລ້ວ. ໄດ້ຂອງໃຜຂອງມັນແລ້ວກະເມືອບັດນີ້ ຈັບເອງ. ໄປເມືອພີ່ນ້ອງ ບັດນີ້ໄປນອນຢູ່ເຮືອນຕໍ່. ຄະແນນວ່າຊິຢູ່ນີ້ຕໍ່ກະບໍ່ໄຫວເນາະ ຄົນນ້ອຍຖ້າຢູ່ບ້ານ. ໄປເມືອ ມາຢູ່ເຮືອນຕໍ່. ເຍີງຂຶ້ນສູງໆແດ່. ໄດ້ ກໍ ຮະ ມາຮອດເຮືອນແລ້ວພີ່ນ້ອງ ນີ້ ຢາ ເບິດໄປ 680 ພີ່ນ້ອງ ຄິດເປັນເງິນບາດກະ 1,000 ກວ່າບາດເນາະພີ່ນ້ອງເນາະ. ຂ້ອນຂ້າງແພງ ຖືວ່າຂ້ອນຂ້າງແພງເນາະພີ່ນ້ອງເນາະ. ຊື້ສັກເຂັມ ສັກຢາສອງເຂັມ ສັກຢາສອງເຂັມ ແລ້ວກະໃສ່ໄອ້ຢາຕ້ານ ຢາອັນຂັບສານພິດອີກຂວດໜ້ອຍໜຶ່ງ ແລ້ວກະສະໂລມຖົງໜຶ່ງເນາະພີ່ນ້ອງເນາະ. ຂ້ອນຂ້າງແພງຢູ່ 680 1,000 ກວ່າບາດເນາະພີ່ນ້ອງ ຂ້ອນຂ້າງແພງ ແຕ່ກະບໍ່ເປັນຫຍັງເນາະພີ່ນ້ອງເນາະ. ຖືກຫຼືແພງກະຕ້ອງເອົາຮ່າງກາຍໄວ້ກ່ອນເນາະພີ່ນ້ອງ. ມາໃສ່ສະໂລມກະເອົາມາໃສ່ຢູ່ເຮືອນເນາະພີ່ນ້ອງ ເພາະວ່າບໍ່ມີຄົນເບິ່ງລູກເນາະ ແລ້ວກະເປັນຫ່ວງຮົ້ວຫ່ວງສວນນຳ ຢ້ານງົວ ຢ້ານອີ່ຫຍັງມາກັດເນາະພີ່ນ້ອງ. ມື້ນີ້ກະສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່. ສະບາຍດີ ສະຫວັດດີຄ່ະ.